ໄປເຮັດງານ ໄປເຮັດວຽກຫຍັງສ່ວນຫຼາຍນະ? ເສຍຫຍ້າ. ເສຍຫຍ້າມັນບໍ່? ໂດຍ. ອໍ ແບບ ເສຍຫຍ້າມັນ. ເພິ່ນຈ້າງແບບໃດນະ? ວັນໜຶ່ງ 120,000. 120,000. ໂດຍ. ອໍ ໄປຜູ້ດຽວບໍ່ ຫຼືວ່າໄປກັບລູກກັບເຕົ້ານະ? ໄປກັບລູກ ໄປກັບນ້ອງແມັກ. ອໍ ຄົນລະ 120,000 ກໍພໍໄດ້ ຊື້ເຂົ້າປ໋ອງ ຊື້ເຂົ້າປ໋ອງເຂົ້າຫຍັງກິນເນາະ. ໂດຍ ມາກັນສາມຄົນ ພະອົງເພິ່ນນັ້ນແຫຼະ. ອໍ ເພື່ອລູກເພື່ອຫຼານ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດ ພີ່ນ້ອງເອີຍ ທີ່ມາເບິ່ງທາງຍາດສາວແຕງອ່ອນ ເພິ່ນເຮັດຫຍັງຢູ່ ພີ່ນ້ອງເອີຍເນາະ. ສຽງແຊວໆ ຍົວໆ ເຊີ ພີ່ນ້ອງເອີຍເນາະ. ກໍຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍເນາະ ເຂົ້າທາງເຮືອນບໍ່ວ່າ ພີ່ນ້ອງເອີຍ. ປາໂທ້ ເຮັດຫຍັງເດ້ນີ້ ແຊວໆ ສະບາຍດີເດີ. ໂອ້ຍ ສະບາຍດີ. ສະບາຍດີ. ບໍ່ໄດ້ໄປເຮັດວຽກບໍ່ມື້ນີ້ນະ? ໄຂ້. ໂອ້ ມາຫຼິ້ນນຳເພິ່ນບໍ່? ສ່ວນຫຼາຍກໍມາຫຼິ້ນແຖວນີ້ແຫຼະເນາະ. ໂດຍ. ຄັນບໍ່ເຫັນຢູ່ເຮືອນ. ໂດຍ. ວ່າຊິເຂົ້າໄປຫຼິ້ນນຳຢູ່ ຫາກເຈົ້າບໍ່ຢູ່ເຮືອນ ຂ້ອຍເລີຍບໍ່ຈັກບ່ອນໄປ. ອໍ ນ້ອງບໍ່ບອດໄດ້ເຂົ້າພໍດີ. ບ່າວໂອລິບໍ່? ໂດຍ. ເພາະວ່າຂ້ອຍໄປເບິ່ງຢູ່ເດ້ ແຕ່ວ່າບໍ່ເຫັນຈັກເທື່ອ ໄປຍາມໃດບໍ່ເຫັນຈັກເທື່ອ. ໂດຍ. ພໍ່ແມ່ເພິ່ນບໍ່ໄດ້ໄປ ເຂົາບໍ່ໄດ້ ເພິ່ນບໍ່ໄດ້ໄປສຳພາດເດີກີຫຼາ. ໄປມື້ເຊົ້ານີ້ກໍໄດ້ສອງສາມເທື່ອ. ບໍ່ບອດ ບ່າວໂອລິບໍ່? ແມ່ນ ເພາະວ່າຂ້ອຍບໍ່ກ້າເຂົ້າໄປ. ເອີ ຂ້ອຍກໍບໍ່ກ້າ ຢ້ານໄປຊອງນ້ອງເຂົາ. ບາງທີລະ ແຕ່ມື້ນີ້ຍັງຢ້ານນະຂ້ອຍ. ໂອ້ຍ ແຕ່ຂ້ອຍກໍຍັງຢ້ານ. ຂ້ອຍບໍ່ເນາະ ໄປຜູ້ດຽວ ວ່າຕຳຫຼັງ ໂອ້ຍ ບໍ່ກ້າ ເຂົາຢ້ານ ເຂົາເຈົ້າລະຕິ. ມື້ນີ້ເປັນໄຂ້ບໍ່ເຈົ້າ? ໄຂ້. ໄຂ້. ອໍ ຈັກມື້ແລ້ວ? ສີ່ຫ້າມື້ແລ້ວ. ອໍ ຄັນບໍ່ໄຂ້ ໂອ້ຍ ບໍ່ເຫັນໜ້າເຮົາ ເຮົາໄປເຮັດງານ. ໄປເຮັດງານ ໄປເຮັດວຽກຫຍັງສ່ວນຫຼາຍນະ? ເສຍຫຍ້າ. ເສຍຫຍ້າມັນບໍ່? ໂດຍ. ອໍ ແບບ ເສຍຫຍ້າມັນ. ເພິ່ນຈ້າງແບບໃດນະ? ວັນໜຶ່ງ 120,000. 120,000. ໂດຍ. ອໍ ໄປຜູ້ດຽວບໍ່ ຫຼືວ່າໄປກັບລູກກັບເຕົ້ານະ? ໄປກັບລູກ ໄປກັບນ້ອງແມັກ. ອໍ ຄົນລະ 120,000 ກໍພໍໄດ້ ຊື້ເຂົ້າປ໋ອງ ຊື້ເຂົ້າປ໋ອງເຂົ້າຫຍັງກິນເນາະ. ໂດຍ. ມາກັນສາມຄົນ ພະອົງເພິ່ນນັ້ນແຫຼະ. ອໍ ເພື່ອລູກເພື່ອຫຼານນຳ. ສາມຄົນເຂົາ ນ້ອງປໍ ນ້ອງແປ້ງ ເຖົ້າກິລັນ. ມາກິນນຳເຈົ້າອີກ. ໂດຍ. ເພິ່ນມາກິນນຳຄູ່ມື້ບໍ່ ຫຼືວ່າ ກິນຄູ່ມື້. ຄັນເພິ່ນບໍ່ມີນະ ເພິ່ນມາແບບ ມື້ເຊົ້ານີ້ກໍມາຈົກແຫຼະ ມື້ເຊົ້ານີ້ກໍໄດ້ ມາຈົກເອົາ. ໂດຍ. ບໍ່ໄດ້ ບໍ່ເຫັນຄົນກໍຈົກເອົາໂລດຕິ. ໂດຍ. ເອົາແລ້ວ. ຂ້ອຍເຫັນມື້ນັ້ນນະ ບາງທີກໍນ້ອງແມັກຫາຍກໍລົງໄປແລ້ວ ຢ້ານນ້ອງແມັກຫາຍ. ນ້ອງແມັກວ່າ ຂີ້ຄ້ານພີ່ຊ່າງລາວວ່າ ຫຼາຍລາວວ່າ ໄປຫາລາວວ່າ. ໂດຍ. ບໍ່ເອົາ. ລາວ 110 ບາດແລ້ວຖືກສຸດນະ. ໄດ້ 110 ບາດ. ບໍ່ ຮ້ອຍກວ່ານີ້ແຫຼະ ເພາະວ່າເຮົາເທິງໄມ້ເທິງຫຍັງ ເຮົາຢາກຮູ້ຈັກວ່າລາຄາ ເພິ່ນໃຫ້ມາຖາມ ເຮົາຢາກຮູ້ຈັກວ່າ ເຈົ້າບໍ່ຮູ້ເນາະ. ມັນກໍໄລ່ບໍ່ຖືກແລ້ວ ໄມ້ມັນຊິຈັກໂຕ. ເອົາ ເຈົ້າກໍເບິ່ງເດີ ອັນ ກໍໄລ່ເອົາໂຕເກົ່າມາແລ້ວໄມ້. ອໍ ດຽວ ປ່ຽນກໍຊິປ່ຽນເບິດນະ. ໂດຍ ດຽວເຮົາຊິໄປໄລ່ແລ້ວ ເຮົາກໍຊິໄປແຈ້ງເພິ່ນອີກທີໜຶ່ງ. ເຮົາຢາກມາຖາມແຕ່ເຈົ້າບໍ່ຮູ້ເນາະ ເຮົາກໍຊິໄປໄລ່ເອົາ. ວ່າມັນຈົກຈັກແມັດ ເພາະວ່າມັນໂຕຕົກຢູ່ໂຕນັ້ນເທົ່າໃດ? ແມ່ນໆ. ກໍໄລ່ວ່ານີ້ເທົ່າໃດ? 6 ແມັດ 80 ເນາະ. ແມ່ນ 6 ແມັດ 80. ມັນກໍ ເອີຍ 5 ແມັດ 80 ໂຕຍາວອະ. ເອີ 5 ແມັດ 80 ມັນກໍຕົກຢູ່ 500 ກວ່າ 600. ແຜ່ນໜຶ່ງເນາະ. ແຜ່ນໜຶ່ງ. ປະມານນັ້ນແຫຼະ ຂ້ອຍໄລ່ແລ້ວ ຂ້ອຍຢາກມາຖາມ. ກໍ 120 ມັນກໍກວ່າຫັ້ນອີກ. ໂດຍໆ ຄັນ 120 ຖືກສຸດແລ້ວໂຕ 110. ມັນຈະຫຼາຍຢູ່ເດ້. ໂດຍໆ ໂຕ 120 ແລ້ວຖືວ່າຢ້ຽມຍ່າງໄປຊື້ກໍໄດ້. ໂດຍໆ. ເອີ ມັນໂຕມັນໜາ ມັນໜາແດ່. ເຈົ້າ ເຈົ້າ. ໄລ່ເບິ່ງໃຫ້ເຂົາໄລ່ໃຫ້ ຫຼືວ່າຊິເອົາໂຕໜາໂຕບາງມັນກະ ດຽວຂ້ອຍໄປ ອໍ ດຽວຂ້ອຍໄປໃຫ້ເພິ່ນໄປຖາມເຈົ້າຂອງສັງກະສີກໍໄດ້. ແມ່ນ ໄປຖາມ ແມ່ນ ເຈົ້າຂອງເດດນັ້ນແຫຼະ. ແມ່ນ ໃຫ້ເຂົາໄລ່ໃຫ້ກໍໄດ້ ເພາະວ່າ ເຮົາກໍຢາກຮູ້ວ່າ ຂ້ອຍຄິດວ່າເຈົ້າຮູ້ຫັ້ນນະ ກໍເລີຍມາຖາມແມ່ເພິ່ນ ໃຫ້ຂ້ອຍມາຖາມເຈົ້າເບິ່ງ. ໂອ້ຍ ແລ້ວແຕ່ເຮົາມັກນະ ເຮົາມັກແມັດ 120 ກໍໄດ້ ແມັດ 110 ກໍໄດ້ ຄັນຢ້ານວ່າມັນບາງ ມັນບາງຊ່ຳສັງກະສີນີ້ບໍ່ຊະ? ບໍ່ແລ້ວ ມັນບາງ ມັນກໍໜາກວ່າແລ້ວ ມັນກໍໜາກວ່າ ໜາກວ່າຫັ້ນເດ ເຮືອນລະມີຕູ້ ບໍ່ແລ້ວ ຢາກໄດ້ແບບເຮືອນທ່ານໝໍຫັ້ນນະ ມັນຊິຊ່ຳນັ້ນນະ ເອົາແຜ່ນສັງກະສີ ເອົາຊ່ຳນັ້ນ ອັນນັ້ນມັນ 100 ກວ່າພຸ້ນເດ້ເນາະ 140 ຫຼື 50 ນະ 150 ມັນກໍໜາ ກໍຍັງສະບາຍ. ເອີ ນັ້ນແຫຼະ ຢາກເຮັດຫຍັງກໍຢາກໃຫ້ຂຶ້ນສະບາຍນະ ຂຶ້ນມາທະລຸລົງຫັ້ນ ເຮັດແນວໃດຊັ້ນ? ຄື ເອົາ 150 140 ແມ່ນ 140 150 ນັ້ນຖືວ່າເຮົາຍ່າງສະບາຍນະ ບໍ່ລຸອີກ. ນັ້ນແຫຼະ ນັ້ນແຫຼະ ເຮົາກໍຢາກເອົາແບບໝັ້ນຄົງດີກວ່າ ແບບ ເຈົ້າຈື່ຈັກແມັດ ຈັກແມັດ ເຈົ້າຈື່ບໍ່? ຈື່ ຂ້ອຍຈົດໄວ້ແລ້ວ. ມັນມີຕົກຢູ່ 12 ແຜ່ນ ນີ້ກໍຊ່ວຍ ຂ້ອຍໄລ່ມາແລ້ວແຫຼະ 12 ແຜ່ນ ແລ້ວເຈົ້າກໍໄປໃຫ້ເຂົາໄລ່ໃຫ້ ເຂົາບໍ່ໄດ້ຊື່ ຈັກແມັດ 12 ແຜ່ນ ແລ້ວມັນຈະເອົາຈັກແມັດ. ໂດຍ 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 ໂຕໜາແທ້ແມ່ນ 150 160. ນັ້ນແຫຼະ ນັ້ນແຫຼະ ຂ້ອຍຊິແຈ້ງເພິ່ນແບບນັ້ນ ເພາະວ່າຂ້ອຍຕ້ອງມາຖາມເຈົ້າກ່ອນ. ຄັນ 160 ແລ້ວມັນຖືກຢູ່ແຜ່ນເທົ່າໃດກໍໄລ່ເອົາຢູ່ຫັ້ນ. ແມ່ນ ເຮົາບໍ່ຮູ້ວ່າເພິ່ນແຜ່ນເທົ່າໃດ ເຮົາຕ້ອງຖາມເຈົ້າຂອງເພິ່ນເນາະ. ແມ່ນ ໂດຍ ໂດຍ ໂດຍ. ແລ້ວແຕ່ຊິເອົານັອດກໍເອົານັອດ ຊິເອົາເກຍຕົວຕະປູກໍຕະປູ. ບໍ່ໄດ້ເອົາແບບມັນບໍ່ຮົ່ວເດ້ ເພິ່ນບອກວ່າ ແບບໃດມັນຊິບໍ່ຮົ່ວ ເປັນນັອດຫຼືເປັນ ມັນເປັນຕະປູນີ້ ມັນຈະຮົ່ວກໍ ພໍ່ແມ່ເຂົາມາເອົາສອງຄົນນີ້ກໍເຂົາກໍຊ່ວຍເຕັມທີ່ແຫຼະ ຄືຫຼານ. ເຫັນບໍ່ ເຂົາໂວຍຊື່ໆ. ໂດຍ ໂດຍ ເຮົາມາຖາມເຈົ້າຊ່ຳນີ້ຊື່ໆດອກ ດຽວເຮົາຢາກຮູ້ວ່າເຈົ້າໄລ່ຮູ້ຈັກບໍ່. ໄມ້ນັ້ນມັນຕ້ອງໄດ້ຕໍ່ ເຮັດແນວໃດກໍມັນໄດ້ຕໍ່ຢູ່ແລ້ວ ມັນບໍ່ມີໄມ້ເຊື່ອດຽວ. ໂອ້ ມັນຕ້ອງໄດ້ຕໍ່ທຸກໂຕເນາະ. ແມ່ນ. ຕໍ່ບໍ່ໄດ້ນັ້ນນະ. ອັນນີ້ໄມ້ສີ ມັນຢູ່ ຄັນມີໄມ້ເຊື່ອດຽວນະ ຕ້ອງເອົາໄມ້ 8 ແມັດ. ໄດ້ແລ້ວ ฉัນ ມັນຊິບໍ່ມີນັ້ນຕິ ໄມ້ 6 ແມັດມັນບໍ່ມີ. ກໍຊິໄດ້ອັນ ກໍຊິວ່າໄດ້ຕໍ່ເອົາຫັ້ນນະ. ເຈົ້າ ເຈົ້າ ໂອເຄ ຊັ້ນບໍ່ ອັນນັ້ນດຽວເຮົາຊິໄປຖາມອັນນັ້ນ ແລ້ວກະຖາມໄມ້ນຳ ເຮົາຈັ່ງຊິຮູ້ຈັກຫັ້ນນະ ຕໍ່ເອົາ. ແມ່ນ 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 ມັນຍັງຊິຮູ້ຈັກ ເພາະວ່າເຮົາຄິດວ່າເຈົ້າໄລ່ລວມໝົດ ເຈົ້າຮູ້ຈັກຫັ້ນນະ ເຮົາກໍເລີຍມາຖາມເຈົ້າລອງເບິ່ງ. ກໍໄມ້ໄປຊື້ເອົາ ມັນຕ້ອງຊື້ເອົາໄມ້ຮ້ອຍ ເຂົາວ່າຊິເຮັດ. ເອີ ຢູ່ຮ້ານກໍມີແຕ່ໄມ້ຮ້ອຍ. ດຽວນີ້ໄມ້ບໍ່ຮ້ອຍເດ້ ຢູ່ ໄມ້ເສດເນາະ ໄມ້ເສດ ໄມ້ຮ້ອຍກໍມີ. ໄມ້ຮ້ອຍກໍມີ ເຮົາຊ້ຳເອົາເຂົາເລື່ອຍຫັ້ນ. ມາໄປເບິ່ງກ່ອນແລ້ວ. ກອງນັ້ນໄມ້ເສດ ກອງນີ້ໄມ້ຮ້ອຍ. ບໍ່ ເຮົາສັ່ງເອົາແລ້ວເຂົາເລື່ອຍໃຫ້ໃໝ່. ເອີ. ນີ້ແຫຼະເນາະ ພີ່ນ້ອງເອີຍ ທາງຍາດໆ ສາວແຕງອ່ອນກໍຫຼາຍຄົນ ຢູ່ນຳກັນແບບນີ້ມ່ວນເນາະ. ເຂົາຍັງບໍ່ໄດ້ເອົາມາຢູ່. ດຳແລ້ວບໍ່ໄຮ່ນານະ? ມີຄົນດຳແລ້ວບໍ່ນີ້? ຮະ? ຍັງບໍ່ໄດ້ດຳ. ເຂົາວ່າຢູ່ຫັ້ນເຂົາເຈົ້າຊື້ເອົາໄມ້ຮ້ອຍຢູ່ໂຮງງານ ຢູ່ພູເລີນ ຈັ່ງໄມ້ຮ້ອຍ. ໂດຍ. ຈະງ່າຍກວ່າ. ເຈົ້າ ເຈົ້າ. ດຳນາກໍບໍ່ເຫັນແລ້ວ ໄປຄູ່ມື້ແລ້ວ. ອໍ. ໄປກໍບໍ່ໄດ້ກິນເນາະ. ໂດຍ. ເຈົ້າຕ້ອງເຮັດວຽກເຮັດງານຄືວ່າແຫຼະ ເພື່ອລູກຫຼານເນາະ ຫຼາຍຄົນ ເຂົາບໍ່ໄດ້ໄປເຮັດບໍ່ ສາມພີ່ນ້ອງອັນນັ້ນ? ສາມພີ່ນ້ອງເຂົາກໍບໍ່ໄດ້ເຮັດ ສອງຄົນກັບພີ່ບ່າ ເຂົາຊິໄປທາງໃດ? ແມ່ນແລ້ວ ໄປຖາມແລ້ວກໍບໍ່ປາກບໍ່ຕີງ ຂ້ອຍບໍ່ຈັກແນວຊິເວົ້າຊ້ຳ. ຄົນພີ່ບ່າ ຄົນພີ່ບ່າເຂົາ. ອໍ ມື້ນັ້ນໄດ້ແລ່ນຍັງຊ່ຳນີ້ ເຮົາລະບ່າວໄດ້ແລ່ນຊ່ຳນີ້ ແລະທ້າວອ້າຍຫັ້ນ ຜູ້ອ້າຍຫັ້ນ ອ້າຍຈີລັນຫັ້ນມາເນາະ ຕອນແລງແຫຼະມາແຫຼະ ເອື້ອຍຕີ ເອື້ອຍຕີ ຈັ່ງ ບັກແປ້ງໄດ້ແລ່ນວ່າ ໄປແລ້ວເຮົາ ໄປແລ້ວ ເຈົ້າຊິເຮັດພູດ ແລ້ວເຈົ້າຊິເຮັດແນວໃດວ່າ ໄປແລ້ວບໍ່ປາກບໍ່ຕີງ ເພິ່ນມິດເຊີຍຢູ່ ໂຫ ເຮົາມາແລ້ວເຮົາກໍຢ້ານ ຢ້ານ ບັດນີ້ເພິ່ນນອນກອມຢູ່ ບັດນີ້ ທ້າວປໍໄປລັກຂາຍຫັ້ນ ໂຕ 70. ໂອເຄ ໂອເຄ ໃຫ້ລາວຖ້າແປັບໜຶ່ງ. ອັນນີ້ໂທມາເລື້ອຍ ໆ ໄປລັກໄປຂາຍ. ຊິຂໍຝາກລົດນຳນີ້ໄດ້ບໍ່? ແມ່ນ ຊົ່ວຄາວ. ເປັນຫຍັງ ຝາກໂລດ. ເປັນຫຍັງ ໝົດມື້ກໍໄດ້ອັນນີ້ຫັ້ນ. ເພາະວ່າມັນເພື່ອໄປຮອດມັນກໍຄ່ຳເຕີບເລີຍເນາະ. ບໍ່ໄດ້ໜີແຕ່ນີ້ນະ ຢູ່ນີ້ໝົດມື້ຂ້ອຍ ຢູ່ເຮືອນ. ໂດຍ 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 ໂດຍ. ຊິລັກໄປຂາຍສີກາເຟດົງເທົ່ານັ້ນ. ດຽວວ່າງໆ ຊິເຂົ້າໄປຫາເອື້ອຍຕີ ຄັນເຈົ້າຢູ່ເຮືອນ ຄັນເຈົ້າບໍ່ໄດ້ຢູ່ກະ ມື້ໃດເຈົ້າຢູ່ພຸ້ນແຫຼະ. ໄປໃສ ບ່າວບອດບອກວ່າຢ່າໄປຫຼາຍເອື້ອຍຕີເອີຍ ມີເຂົ້າກິນແລ້ວ ເງິນກໍພໍໄດ້ໃຊ້ແລ້ວ ໄປເດີ ຈະໜ້ອຍເຂົາຕັກເຂົ້າສານໄປຂ ຂາຍ ລາວວ່າ ແລ້ວເຮົາບໍ່ໄປ ເຮົາປະເຂົ້າສານເຮົາສອງຊອບພຸ້ນ ເພິ່ນຊື້ມາໃຫ້ກະ ເພິ່ນວ່າພໍໄດ້ກິນແລ້ວ ພໍຢູ່ແລ້ວກະຢູ່ນຳແດ່. ຟັງແດ່ ຜົວວ່າ ວ່າມາຖ່າຍຢູ່ຊັ້ນວ່າ ມາຫຍັງຊັ້ນ? ກໍມາໄດ້ໜ້ອຍໜຶ່ງ ເຂົາ ເຂົາຊິລັກເຂົ້າມານີ້ ເຂົາກໍລັກໄປຂາຍໃນໂທລະສັບແລ້ວເຂົາມານີ້. ເຂົາເຫັນມັນລອຍໄປເນາະ. ໂອ້ຍ ກໍມາ ເຮົາກໍໄປຫຼິ້ນໜ້ອຍໜຶ່ງ ແລ້ວກໍຈະໜ້ອຍກໍມາ ເມືອນອນຢູ່ເຮືອນ. ໂອ້ ເຮົາກໍໄດ້ໄປຫຼາຍ ໄດ້ທາງແມ່ຕູ້ທາສະບາຍດີຢູ່ບໍ່? ກໍແມ່ຕູ້ທາກໍນອນຢູ່ນັ້ນແຫຼະ. ມາຄືເກົ່າລາວຫັ້ນແຫຼະ. ບໍ່ໄດ້ຄືເກົ່າແລ້ວ ມື້ວານນີ້ກໍໄຫ້. ເປັນແນວໃດຈັ່ງຫັ້ນ? ລາວປວດ ປວດທ້ອງ ປວດພິສັງແຫຼະ. ມື້ວານນີ້ກໍໄປຊື້ນ້ຳສົ້ມຂວດໃຫຍ່ມາກິນກັບອິບອັນນັ້ນ. ຂ້ອຍບໍ່ ເຈົ້າໄປຊື້ມາໃໝ່ຕາສີຫັ້ນ ມາໃຫ້ລາວກິນ. ກິນນ້ຳສົ້ມ ມັນກິນນີ້ແຫຼະ ມັນກໍກັດທ້ອງໂທດນະ ກັດກະເພາະລາວ. ບໍ່ ຊື້ເລີຍ ຫາກລາວເຄີຍກິນແລ້ວ ລາວວ່າບໍ່ໄດ້ ພໍມີແຮງ ລາວເຄີຍກິນ. ລາວບໍ່ຖ່າຍ. ລາວບໍ່ຖ່າຍບໍ່? ໄປຖ່າຍ ຂ້ອຍບໍ່ໃຫ້ເອົາ ຫາໄມ້ຕາສີມາກິນ. ແບບຈານວ່າຫັ້ນເນາະ. ໂອ້ຍ ຈານກໍໄປຮອດໂຮງໝໍພຸ້ນ ທ່ານໝໍກໍໄດ້ ໂຮງໝໍແຂວງກໍເຫັນຊາວໂສດແລ້ວ ເວົ້າເຫັນຍອມ. ໂອເຄ ຊັ້ນເຮົາກໍຊິໄປກ່ອນ ຄລິບນີ້ກິນ ໂດຍ ສະບາຍດີເດີ ໂດຍ ສະບາຍດີ ໂດຍ.